ມື້ນີ້ສົມຊາຍມີເຄັດລັບຈະມາບອກໃຫ້ທຸກຄົນເນາະ ອອກແບບບໍ່ຕ້ອງວິເຄາະເລີຍເນາະ. ມາເບິ່ງເນາະ ເບິ່ງເນາະ ອະດີດຂອງມັນເນາະ ເຄີຍເກີດມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ເຫັນບໍ່? ມັນເປັນແດງຫົກໄມ້ເນາະ ເປັນຂຽວພຽງແຕ່ສີ່ໄມ້ເນາະ. ມາ ອອເດີນີ້ ດຽວສົມຊາຍຈະທຳການຊື້ຂຶ້ນໄປ ມາຕ່ຳໂຊນນີ້ ມັນລົງມາບໍ່ໄດ້ລະ ມັນລົງມາບໍ່ໄດ້ລະ ມັນຕ້ອງຂຶ້ນແນ່ນອນ. ເຫັນບໍ່? ຂຶ້ນງາມໆເລີຍ. ມາ ອອເດີນີ້ມັນເກີດມາ ເຫັນບໍ່? ຂຽວສອງ ແດງໜຶ່ງ ຂຽວສອງ ແດງໜຶ່ງ ແລ້ວກະຂຽວສອງອີກ. ມາ ຫ້າ ສີ່ ສາມ ສອງ ໂອ້ ວິນ ອອເດີນີ້ ວິນງາມໆເນາະ ອອເດີນີ້ ເພາະວ່າຈຸດນີ້ນີ້ ເຮົາອອກແບບບໍ່ຕ້ອງວິເຄາະຫຍັງຫຼາຍເນາະ. ເຫັນບໍ່? ງົບສົມຊາຍເອົາມາຢູ່ທີ່ 120 ເນາະ ຕອນນີ້ໄດ້ 181 ດອນເນາະ ຖືວ່າມີກຳໄລເນາະ ໃນຮອບເຊົ້າມື້ນີ້. ຖືວ່າທຸກຄົນກະລອງໄປປັບໃຊ້ເບິ່ງເນາະ ອອກແບບບໍ່ຕ້ອງວິເຄາະເນາະ. ເຫັນບໍ່? ສະໂຕກເສັ້ນ RSI ຂອງເຮົາບໍ່ຈຳເປັນເບິ່ງເລີຍ ເຮົາອອກຕາມເທັກນິກຂອງເຮົາ. ໂອເຄ ສຳລັບຄລິບນີ້ກະບາຍບາຍ.